ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ຕໍ່ຈາກຄລິບ EP ທີ່ແລ້ວ ທີ່ວ່າໄດ້ຮັບຊົມແມ່ເຖົ້າມິດເນາະ ຫຼືວ່າເຜົ່າຕ້ອງເຫຼືອງເຮົາຂຸດມັນປ່າ ທີ່ເອົາໄປເປັນອາຫານແທນເຂົ້າແທນນ້ຳ ຖືວ່າອາຫານຫຼັກຂອງເຂົາເຈົ້າເນາະ. ນີ້ເຮົາກໍຈະໄດ້ໄປເບິ່ງລູກຊາຍບຸນຍົງເນາະ ຖືວ່າອ້າຍຍົງ ເພິ່ນຂຸດໂອ້ນພີ່ນ້ອງເອີຍ ຫຼືວ່າຕູນ ໄປເບິ່ງກັນ. ຂຸດໂອ້ນຂຸດຕູນ. ລູກ ລູກຍົງ ໂອ້ ຢູ່ນີ້ເອງ. ໂອ້ ເພິ່ນເອີ້ນວ່າເພາະໂອ້ນວ່າຊັ້ນ ເພິ່ນວ່າ ໂອ້ນຫຼືຕູນລູກ? ເຫັນມຸງແລ້ວນີ້? ເຫັນແລ້ວ. ເອົ້າ ມັນມີຂຸຍຢູ່ໃສ? ພຸ້ນ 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 ພຸ້ນ. ເອີ ແລ້ວມັນມາແຕ່ພີ້ຂຸຍນະ? ບໍ່ແມ່ນຕິພີ່ນ້ອງ. ດຽວມາເບິ່ງກັນ ຊິໄດ້ບໍ່ເນາະ ຊິໝານບໍ່ເນາະ. ເບິ່ງອ້າຍຍົງເຮົາຂຸດເບິ່ງພີ່ນ້ອງເອີຍ. ເຫັນເປັນຫາງມັນ. ເອີ ເຫັນຫາງແລ້ວ. ຈັບແມ່ນບໍ່ໄດ້ ຜະຫຼຸດ ເນີ. ໂອ້ ມັນເທິງນີ້. ຊິໄດ້ວ່າ ກົດນ້ຳເບິ່ງເນາະ ຊິໄດ້ບໍ່? ຫາກມັນເປັນຕູໜູຕິລູກ? ຕູໜູ. ເອີ ຕູໜູຄືຢູ່ ຄັນຕູນບໍ່ມີຂຸຍ. ເພິ່ນວ່າເພາະໂຕໂອ້ນ ເພິ່ນວ່າ. ລູກບໍ່ເອົາໄມ້ແຍ່ເບິ່ງ ຮອດໃສລະ? ໂອ້ ພຸ້ນ ພຸ້ນ ພຸ້ນ. ເນີ. ນີ້ ໂອ້ ໂອ້ ອັນນີ້ມັນມຸງມັນເນາະ. ຂຸດເລິກໆເລີຍລູກ ຂຸດກວ້າງໆເລີຍ. ຕ້ອງຢູ່ນີ້ແຫຼະເນາະ. ຕ້ອງຢູ່ນີ້. ອັນນີ້ເທບໍ່ອອກຕິນີ້? ບໍ່ອອກ. ອັດແລ້ວເນາະ. ໂອ້ຍ ພີ່ນ້ອງເອີຍ ເດັກນ້ອຍເຜົ່າຕ້ອງເຫຼືອງເຮົາຫາກິນເພື່ອລ້ຽງຊີບໄປວັນໆຢູ່ໃນປ່າ. ຫ້າໂຕ. ຫ້າໂຕ ປາ ຫຼາຍກະໂດ. ຫ້າໂຕຕິ ອັນດຽວຕິ. ລອງເບິ່ງເນາະວ່າຊິຈັກໂຕເນາະ. ລຸ້ນໆ ພີ່ນ້ອງເອີຍ ວ່າຊິໄດ້ຫຼືບໍ່ໄດ້. ໂອ້ ດົມກະຮູ້ເນີ. ໂອ້ ຄັນມັນມີແລ້ວເປັນກິ່ນແບບໃດລູກ? ແມ່ນຫູນ້ອຍໂຕໂອ້ນ. ຫູນ້ອຍໂຕໂອ້ນ. ໂອ້ ແຕ່ວ່າມື້ກີ້ນີ້ຈັບຫາງມັນແລ້ວເນາະ. ໂອ້ຍ ລຸ້ນໆ ວ່າຊິໄດ້ບໍ່. ອັນນີ້ບໍ່ແມ່ນການສົ່ງເສີມພີ່ນ້ອງ ແຕ່ຄືວ່າວິຖີຊີວິດຂອງເຂົາ. ມີຫຼາຍຫູຕິ? ເລິກ ເລິກ ໂອ້ ບໍ່ທັນສ່ຳຕິແນວນີ້ນະ. ຫູນ້ອຍ ຫູນ້ອຍແລ້ວ. ໂຕໂອ້ນ ໂຕໂອ້ນ. ໂອ້ ຫູຮອດກິນພີ່ນ້ອງເອີຍ. ພໍສົມຄວນ. ກົ້ນກວ້າງໆເລີຍລູກ. ມັນກວ້າງເລີຍ. ໂອ້ ຫູຮອດກິນພີ່ນ້ອງເອີຍ. ກິນໂຕໂອ້ນບໍ່ນະ? ນົກຮ້ອງ ຮ້ອງນົກ. ນົກຫຍັງອັນນີ້ນະ? ໂອ້ ນາງຕິກເຈັບມືແລ້ວເດ້ພີ່ນ້ອງເອີຍ ກົ້ນມັນບໍ່ໄດ້ລະນາງຕິກ. ໂອ້ ແລ້ວຢູ່ດົນອັນນີ້ບໍ່ລອດດອກນາງຕິກ. ຊິໄດ້ຈັກກິນນ້ຳ. ຮູອັນດຽວ. ນຳເລີຍ ບາດນີ້ຮອດໃສເນາະ. ເຫັນແລ້ວບໍ່ພີ່ນ້ອງເອີຍ? ເຫັນຮູແລ້ວບໍ່? ອີ່ແມ່ມາແລ້ວ. ໂອ້ ຮູນ້ອຍເນາະ. ປູ້ ລຸກໄປ ລຸກໄປລູກ ເອົາໄປແຍ່ດູ. ຮະ? ສຽງຄຶກໆ ແມ່ນບໍ່? ບໍ່ມີແລ້ວຕິ. ຈັກ ອີ່ແມ່ໄດ້ມັນແລ້ວລະ ພໍລະ. ແມ່ນຕູ້ ພໍລະ. ແມ່ນຍົນຕິ ສຽງດັງມື້ກີ້ນະລູກ. ເບິ່ງ. ໂອ້ ມີເບີແທ້ ຕ້ອງຢູ່ໝໍ້ແລ້ວເນາະ. ບໍ່ຢ້ານນະເດ້ພີ່ນ້ອງ ເອົາມືຈົກເລີຍເດ້. ແມ່ເຖົ້າເພິ່ນກໍເຝົ້າຢູ່ເທິງຫັ້ນເດ້ ແມ່ເຖົ້າ. ປະ ຮູໃຫຍ່ ນີ້ ວ່າບໍ່ໄດ້ເອົາມາ ມາດົມເບິ່ງເນາະ. ຢ່າເອົາເອີ້ນມາ ຈະໄດ້ເອີ້ນຊອກເນາະ. ລູກ ລອງເອົາໄມ້ແຍ່ດູລູກ ນີ້ ເອົາໄມ້ນະ ຢາຂີ້ຮ້ອນນະ. ເອົາຍາວ ໂອ້. ນະ ມີກິນບໍ່? ດົມໝົດກິນ ໂຍກເອີຍ ຄິວບັກງາມໆ ໃຫ້ໜ່ອຍພຸ້ນ. ມີບໍ່ກິນມັນນະ? ມັນຢູ່ບໍ່? ຢູ່ນີ້ ຖືວ່ານັກເລິກເນາະ. ໄກ່ໂອ. ໂອ້ ສຸດ. ໂອ້ ເຫັນຕົວມຸງມັນ. ເລິກນະເນາະ. ອັນນັ້ນເລິກກະຊາ. ເຫັນເປັນນົມມັນເນາະ. ບໍ່ຍອມພີ່ນ້ອງເອີຍ. ຢາກກິນໂຕນ ບໍ່ໄດ້ກິນຈັກເທື່ອ. ກະເຫັນອັນຮັງມັນແລ້ວກໍພີ່ນ້ອງເອີຍນະ ໜູເບິ່ງນີ້ນະ ເຮັດຮັງແບບນີ້. ໂອ້. ເສຍດາຍ ເສຍດາຍ. ອີ່ແມ່ຊິເມືອແລ້ວ. ເສຍດາຍພີ່ນ້ອງ ເຮົາໄດ້ວ່າຊັ້ນ. ຄັນມີຈົກກ່ອນເນາະ ກົ້ນອອກ. ແກະຊິໄດ້ບໍ່ລູກ? ໂອ້ ຫ້າວຫັນຂະໜາດພີ່ນ້ອງເອີຍ ພຸ້ນ ບັກເລິກໆ. ກະຊິໄດ້ກິນບໍ່ນໍ ແນວນີ້ເນາະ. ພຸ້ນ ແມ່ເຖົ້າມິດເຮົາກະເບິ່ງ ອີ່ພໍ່ໄປເບິ່ງເຂົາ ແມ່ເຖົ້າມິດຊອກມັນກ່ອນເດີ. ຈະໄດ້ຊອກມັນເນີ ເຫັນບໍ່? ເລາະມັນ ມີຖົງກະເປມັນເດ້ພີ່ນ້ອງເອີຍ. ຍັງບໍ່ພໍເທື່ອເນາະ. ຮັກພໍເນີ. ໄປເບິ່ງລາວເລາະມັນພີ່ນ້ອງເອີຍ ເລາະຊອກເຄືອນີ້. ລູກອີ່ພໍ່ມາເບິ່ງແມ່ເຖົ້າອັນຊອກມັນກ່ອນເດີ. ເຂົ້າກັນໄດ້ລະ. ໂອ້ ມາທຳອິດເຂົ້າກັນບໍ່ໄດ້. ມັນໂອເຄ. ໂອ້ ຜູ້ໃດອີຕິກກົ້ນ? ອີຕິກກົ້ນ. ນາງຕິກກົ້ນແນວນີ້. ຊອກກົ້ນມັນ ໄປຊອກກົ້ນ. ເຮົາໄປຊອກທາງນີ້ບໍ່? ເຮັດແມ່ ຊອກຢູ່ບໍ່? ໂອ້ຍ ບຸປູບຸປານັ້ນນີ້ເດ້ພີ່ນ້ອງເອີຍ ຊອກມັນເນາະ. ຖືວ່າແນວນັ້ນພີ່ນ້ອງເນາະ ລໍລຸ້ນຕໍ່ໄປວ່າອ້າຍຍົງເຮົາຊິໄດ້ກິນໂອນຫຼືບໍ່ໄດ້ກິນເນາະ. ຈະໄດ້ວ່າກັນຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.